ະບາຍດີທຸກຄົນ ຕ້ອນຮັບເຂົ້າສູ່ຕະລຸໂຮຄິກະປູ. ມື້ນີ້ຈະມາຟັງເພງ ເປັນເພງຕ່າງປະເທດເດີ ແລ້ວກະບໍ່ເຄີຍຮູ້ມາກ່ອນວ່າເພງນີ້ເປັນເພງກຳປູເຈຍ ຄິດວ່າເປັນເພງຫວຽດນາມມາຕະຫຼອດເລີຍ. ເຂົາເຈົ້າເອົາໄປຣີມິກແລ້ວກະເຕັ້ນກັນນະ ເພງ ເວເຮ ເວເອ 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 ຫັ້ນນະ. ຄິດວ່າເປັນເພງຫວຽດ ທຸກຄົນເຂົ້າໃຈຄືຂ້ອຍບໍ່? ຂ້ອຍຄິດວ່າເປັນເພງຫວຽດມາຕະຫຼອດເລີຍ ຈົນກະທັ່ງມີຄົນກຳປູເຈຍຄອມເມັນໃນໃຕ້ຄລິບທີ່ຂ້ອຍຣີແອັກຊັນເພງຫວຽດນະ ແລະ ຄັດລິງເພງໂຕນີ້ມາ ເຂົ້າໄປຟັງລອງເບິ່ງ ອ້າວ ເພງທີ່ເຮົາເຄີຍເອົາລົງຊ່ອງ ແລ້ວວ່າເພງທີ່ຣີມິກຫັ້ນນະ ເຮີ້ຍ ຄິດວ່າເປັນເພງອັນຫວຽດນາມ ເຂົ້າໃຈຜິດມາຕະຫຼອດເລີຍ. ໄປຟັງເບິ່ງ ອ້າວ ເຂົາຊິມາເວົ້າຫຍັງບໍ່ ຄິດວ່າເປັນເພງຫວຽດນາມເນາະ ອັນທີ່ຈິງເປັນເພງກຳປູເຈຍ. ອັນນັກຮ້ອງບໍ ນັກຮ້ອງບໍ ມີຊື່ວ່າ ວັນດາ ວັນດາ ນັກຮ້ອງມີຊື່ວ່າວັນດາ ແຕ່ວ່າເພງອ່ານບໍ່ອອກນະ ມັນເປັນພາສາເຂົາເຈົ້ານະ ມັນເປັນພາສາຂອງເຂົາເຈົ້ານະ ອ່ານບໍ່ອອກນະ ແຕ່ໃນວົງເລັບເພິ່ນໃສ່ວ່າໂຊໂລ ໂຊໂລໝາຍເຖິງ ໜ້າຈະເປັນຄວາມໂສກເສົ້າຫຍັງ ອົກຫັກຫຼືບໍ່ເພງນີ້ເນາະ ຖືກຜູ້ສາວຖິ້ມບໍ່ທຸກຄົນ. ບໍ່ເຄີຍຮູ້ມາກ່ອນວ່າເປັນເພງກຳປູເຈຍ ແມ່ນບໍ່? ເປັນເພງກຳປູເຈຍບໍ? ເພາະວ່າຄົນກຳປູເຈຍຄອມເມັນ ແມ່ນແລ້ວ ມັນກໍຕ້ອງເປັນເພງກຳປູເຈຍແລ້ວນະ ມັນຊິເປັນເພງປະເທດອື່ນບໍ່ໄດ້ ນອກຈາກປະເທດກຳປູເຈຍ ແມ່ນບໍ່ວະ? ຄັນໃຜຮູ້ເປັນເພງປະເທດໃດ ຄອມເມັນມັນບອກແດ່ເດີ ໄປຟັງເລີຍທຸກຄົນ. ແຕ່ງເພງ ແຕ່ງເພງໃນຫ້ອງ. ອ່ານແນວໃດ? ຄອເຣນ ໂອ້ ຊິລວານາ ເຫຼົ້າ ສີດແອລກໍຮໍ ໂອ້ຍ ຊິຈັບຫຍັງກັບສີດແອລກໍຮໍ. ຊາໄຂ່ມຸກ ມີເຫຼົ້າໃນຕູ້ເຢັນ ໄດ້ກິນຊາໄຂ່ມຸກ ມີຊາໄຂ່ມຸກນຳ. ສີດແອລກໍຮໍອີກແຫຼະ ໂອ້ຍ. ມັນເຕະມັນ. ເຮັດພິສັງອະ ຈິກໝາກກອກມານີ້ ໜ້າໝາເຂົ້າໜ້າຄົນ ເອົາ. ເບິດອາລົມ ເບິດອາໄລຕາຍາ ເບື່ອບໍ່ ເຊັງບໍ່ ຄືແບບນັ້ນ. ໂອ້ຍ ຟັງແມ່ໝາກັນເລີຍ. ແຕ່ງເພງໃນຫ້ອງ ຢູ່ໃນຫ້ອງແຕ່ງເພງ. ກິນຂະໜົມ ກິນຂະໜົມໃສ່ກ່ອງນີ້ ກ່ອນຊິເອົາໄປ. Good night. Good night. ຈົບ. ມັກ ມັກ ບໍ່ເຂົ້າໃຈ ແຕ່ວ່າມັກ. ອ່ານຈາກພາສາທີ່ຂຶ້ນມາທຸກຄົນ ໜ້າຈະຢູ່ໃນຊ່ວງໂຄວິດບໍ ຖືກກັກໂຕບໍ ປະມານນີ້ ແລ້ວກະບໍ່ມີຫຍັງເຮັດ ແລ້ວກະເລີຍເຮັດ ແຕ່ງເພງບໍ ເຮັດ MV ໂຕນີ້ບໍ ຢູ່ໃນຫ້ອງ ເຊັງແບບນີ້ນະ. ໃນຕູ້ເຢັນກໍມີເຫຼົ້າ ມີເຫຼົ້າ ໜຶ່ງ ສອງ ສາມນະ ນັບໃນຕູ້ເຢັນ ໜຶ່ງ ສອງ ສາມ ເລືອກເອົາອັນຊາໄຂ່ມຸກມາໄປກິນ. ມັກ ເຂົ້າໃຈຜິດມາຕະຫຼອດວ່າເປັນເພງຫວຽດ ບໍ່ແມ່ນ ແມ່ນ ໜ້າຈະແມ່ນຕົ້ນສະບັບມັນເນາະທຸກຄົນ ໂຕນີ້ນະ ໜ້າຈະແມ່ນຕົ້ນສະບັບມັນແຫຼະ. ໂອເຄ ບາຍບາຍ. ມັນຕະຫຼົກ ແລ້ວຄ່ອຍມາຣີແອັກຊັນເພງໃໝ່. ຂອບໃຈທີ່ເບິ່ງທຸກຄົນ ຝາກກົດໄລ ກົດຊັບສະໄຄຣບ໌ ກົດຕິດຕາມໃຫ້ແດ່ເດີ.